ບາຍດີ ສະບາຍດີ ຂອບຄຸນພະເຈົ້າ ເຂົ້າມາໃນພະວິຫານອີກມື້ນີ້ ກະເປັນຈັ່ງໃດ ອາກາດກະຮ້ອນເນາະ ສົມຄວນໄດ້ລົງແລ້ວ ແຕ່ກະຍັງຢູ່ໃນຫຼັກຮ້ອຍຢູ່ ກະພະຍາຍາມໄປກະໄດ້ ກະບໍ່ແມ່ນ ເຖິງວ່າມາຢູ່ນີ້ກະເຫິງແລ້ວ ຫຼາຍປີແລ້ວ ແຕ່ເປັນຜູ້ເຄີຍຢູ່ບ່ອນຮ້ອນກະບໍ່ວ່າແຫຼະ ແຕ່ຜູ້ຂ້ານັ້ນມາຢູ່ກະມາຫຼາຍປີ ກະມາເຫັນແຕ່ປີນີ້ ທີ່ວ່າຮ້ອນ ສົມຄວນວ່າຊັ້ນຊະ ຂອບຄຸນພະເຈົ້າ ອາກາດຮ້ອນກໍພໍຢູ່ໄດ້ ຢູ່ນີ້ກໍດີ ແຕ່ຍັງຄິດເຖິງບ່ອນທີ່ຮ້ອນກວ່ານີ້ ຍັງມີບ່ອນຮ້ອນກວ່ານີ້ອີກ ຮ້ອນອັນນີ້ຍັງອາບນ້ຳກໍຍັງອາບໄດ້ ແຕ່ວ່າຊີວິດທີ່ຈະໄປຕົກນະລົກຫັ້ນນະ ມັນເປັນເລື່ອງໜຶ່ງທີ່ຍັງຮ້ອນກວ່ານີ້ ຫານ້ຳອາບກໍບໍ່ມີຕອນນັ້ນ ຂອບຄຸນພະເຈົ້າ ເຖິງວ່າພວກເຮົາ ເຖິງວ່າລຳບາກກໍຍັງມີໂອກາດ ຢູ່ໃນບົນໂລກນີ້ ພະເຈົ້າຍັງປະທານນ້ຳ ປະທານໄຟໃຫ້ເຮົາ ຍາມໜາວກໍປະທານອາຍອຸ່ນ ແຕ່ຍາມຮ້ອນກໍປະທານອາຍເຢັນໃຫ້ ຂອບຄຸນພະເຈົ້າ ເຖິງວ່າທຸກສິ່ງທີ່ຈະທົນບໍ່ໄດ້ ຈະແກ້ບໍ່ໄດ້ ກໍຄືເມື່ອເວລາເຮົາຈາກໂລກນີ້ໄປ ຄວາມຮ້ອນຍິ່ງແຮງກວ່ານີ້ ຄືໄຟນະລົກ ສະນັ້ນຈຶ່ງວ່າ ໂອກາດທີ່ຈະມີໂອກາດທີ່ຈະຟື້ນໂຕໄດ້ໃນຕອນນັ້ນ ກໍຄືເຊື່ອພະເຢຊູຄຣິດ ເຊື່ອພະເຈົ້າ ເພາະພະເຈົ້າເປັນຜູ້ຈະເອົາໄປບ່ອນນັ້ນ ແຕ່ເຮົາເລືອກບໍ່ໄດ້ ເຖິງເວລາກໍໄດ້ໄປ ຖ້າບໍ່ເຊື່ອພະເຈົ້າ ຖ້າບໍ່ມີຜູ້ພາຫຼີກພາເວັ້ນນະ ກໍຈຳເປັນຕ້ອງໄດ້ຕົກບ່ອນນັ້ນ. ສະນັ້ນ ທ່ານທັງຫຼາຍທີ່ເຊື່ອພະເຈົ້າ ທີ່ຮູ້ຈັກພະເຈົ້າ ຈະເປັນໃຜກໍແລ້ວແຕ່ ທ່ານສິດທາພິບານ ອາຈານທັງຫຼາຍ ຜູ້ທີ່ເຊື່ອພະເຈົ້າແລ້ວນະ ໃຫ້ມາຄິດເຖິງສິ່ງເຫຼົ່ານີ້ນະ. ທ່ານກໍຄົງຈະຄິດວ່າທ່ານຍັງມີສິ່ງໃດທີ່ຄ້າງຄາ ທີ່ບໍ່ໄດ້ບອກຍາດຕິພີ່ນ້ອງ ບໍ່ໄດ້ບອກເພື່ອນຝູງຫຼາຍຄົນ ໃນຊົນຊາດຂອງພວກເຮົາ ແລ້ວກໍ ແລະ ຜູ້ອື່ນໆທີ່ຍັງບໍ່ຮູ້ຈັກພະເຈົ້າ ແມ້ກະຄົນຢູ່ໃນຂ້າງ ນອນຢູ່ໃນຮ່ວມຕຽງດຽວກັນ ເຮົາກໍຍັງບໍ່ໄດ້ບອກເຂົາ. ຖ້າບອກແລ້ວກໍຂອບຄຸນພະເຈົ້າ ຖ້າບໍ່ທັນໄດ້ບອກ ກໍພະຍາຍາມນະ ເພາະເວລາມັນເຫຼືອໜ້ອຍທີ່ສຸດ ສຳລັບພວກເຮົາ ທີ່ຈະໄດ້ບອກກັບຄົນໃຫ້ຮູ້ຈັກກັບເລື່ອງນີ້. ສະນັ້ນຈັ່ງວ່າ ຖ້າຜູ້ໃດບໍ່ທັນບອກ ກໍໝາຍຄວາມວ່າພວກເຮົາກໍຍັງເປັນໜີ້ຢູ່. ຈັ່ງວ່າໜີ້ຫຼາຍຢ່າງ ໜີ້ລົດ ໜີ້ລາງ ໜີ້ເຮືອນ ໜີ້ບ້ານ ກໍຊຳລະໄປໄດ້ເບິດແລ້ວ. ພວກເຮົາກໍຊຳລະໄດ້ໝົດ ເປັນແສນ 2 ແສນ 3 ແສນ ຢູ່ໃນອາເມລິການີ້ກໍຫຼາຍແສນ. ພວກເຮົາກໍຜ່ານຜ່າ ຊຳລະໜີ້ເຫຼົ່ານັ້ນໄດ້ໝົດແລ້ວ. ຖືວ່າ ໂອ້ ບາງຄົນກໍຊຳລະໜີ້ເຮືອນ ຈ່າຍເບິດແລ້ວ ຈ່າຍໜີ້ 30 ປີກໍເບິດແລ້ວ ລົດກໍ 5 ປີກໍໝົດແລ້ວ ດີໃຈແລ້ວ ວາງແລ້ວວ່າຊັ້ນຊະ ໝົດແລ້ວ ບໍ່ມີແນວຂ້ອງແນວຄາ ເພິ່ນວ່າ. ຂອບຄຸນພະເຈົ້າ ເຖິງວ່າມີເງິນມີຄຳ ເຖິງວ່າຈ່າຍໜີ້ຈ່າຍສິນ ແຕ່ຢ່າລືມນະ ແຕ່ຢ່າລືມ ທ່ານຍັງມີໜີ້ຢູ່. ຜູ້ທີ່ບໍ່ທັນໄດ້ຮູ້ຈັກພະເຈົ້າ ກໍມີໜີ້ຫຼາຍແນວ. ຜູ້ທີ່ຮູ້ຈັກພະເຈົ້າແລ້ວນະ ທ່ານກໍເປັນໜີ້. ເພາະໜີ້ທະນາຄານ ໜີ້ບ້ານ ໜີ້ເຮືອນ ໜີ້ພໍ່ ໜີ້ແມ່. ຫຼາຍຄົນກໍໜີ້ພໍ່ໜີ້ແມ່ກໍບໍ່ທັນໄດ້ຈ່າຍ. ເຈົ້າຂອງໜີ້ຕາຍກ່ອນ ຍັງບໍ່ໄດ້ຊຳລະ. ຜູ້ລູກໜີ້ກໍໄດ້ ເສຍດາຍທີ່ບໍ່ໄດ້ຈ່າຍໃຫ້ໝົດ. ບາງຄັ້ງກັບຜູ້ຂ້າກໍເຄີຍຈົ່ມວ່າ ເມື່ອກ່ອນພໍ່ແມ່ຍັງມີຊີວິດຢູ່ ຕົວເອງກໍຈົນ ຫາຫຍັງຕອບແທນພໍ່ແມ່ກໍບໍ່ໄດ້. ມີແຕ່ນ້ຳໃຈ ແຕ່ເມື່ອເພິ່ນຈາກໄປນະ ກໍພໍມີຢູ່ມີກິນ ກໍໜ້າເສຍໃຈໃນຕອນທີ່ຍັງມີຊີວິດຢູ່ເພິ່ນ ເຮົາບໍ່ໄດ້ຈ່າຍຫຼາຍຢ່າງ. ແຕ່ໜີ້ໂຕນັ້ນນະ ກໍຂອບຄຸນພະເຈົ້າ ຈະໄດ້ຖືກຮິບໂຮມໄປໄວ້ບ່ອນໃດບ່ອນໜຶ່ງ ທີ່ເປັນເຈົ້າຂອງໃນຊົ່ວນິລັນດອນນັ້ນ ໜີ້ສິນເຫຼົ່ານັ້ນ. ສະນັ້ນວັນນີ້ ເຮົາມາເປັນຜູ້ທີ່ເຊື່ອພະເຈົ້າ ຜູ້ຮູ້ຈັກພະເຈົ້າ ຜູ້ຮູ້ຈັກຄວາມພົ້ນ ໄດ້ສິ່ງດິບສິ່ງດີແມ່ນບໍ່? ທ່ານໄດ້ປັນໃຫ້ໃຜແລ້ວ? ໄດ້ປັນໃຫ້ເພື່ອນແລ້ວບໍ່? ໄດ້ປັນໃຫ້ໝູ່ແລ້ວບໍ່? ໄດ້ປັນໃຫ້ຍາດຕິພີ່ນ້ອງແລ້ວບໍ່? ຖ້າຍັງບໍ່ທັນໄດ້ປັນ ທ່ານກໍເປັນໜີ້. ທ່ານກໍເປັນໜີ້. ຖ້ານັ້ນໜີ້ຂອງທ່ານມື້ນີ້ ແລ້ວຈັ່ງວ່າ ມື້ນີ້ຜູ້ຂ້າຈະມາເວົ້າບອກວ່າ ໜີ້ທີ່ຕ້ອງໄດ້ຈ່າຍ ຈຳເປັນຕ້ອງໄດ້ຈ່າຍໜີ້ນີ້ນະ. ເປັນໜີ້ເປັນສິນຕ້ອງໄດ້ຈ່າຍ. ບໍ່ຢາກຈ່າຍກໍເຮັດເປັນໜີ້ຂອງທະນາຄານ ກໍເຮັດແບັງຄຣັບຊີ ເຮັດແບັງຄຣັບຊີກໍມີປະຫວັດບໍ່ດີໄປຕະຫຼອດນະ ພີ່ນ້ອງ. ໃນໂລກມະນຸດ ແຕ່ໜີ້ນີ້ທີ່ເຮົາຈະຕ້ອງໄດ້ຈ່າຍ ຄືໜີ້ທີ່ຮູ້ຈັກກັບພະເຈົ້າ ທີ່ທ່ານບໍ່ທັນໄດ້ເຄີຍບອກກັບຜູ້ໃດຈັກຢ່າງຈັກເທື່ອນະ. ຂອບຄຸນພະເຈົ້າ ທຸກວັນນີ້ນະ ຢາກບອກກັບຜູ້ໃດກໍມີອອກອາກາດ ສຽງໄປຕາມລົມຕາມແຮງ ບໍ່ແມ່ນສຽງຕາມສາຍ ສຽງໄປຕາມລົມຕາມແຮງ ໄປຫາທຸກຄົນທີ່ເປີດເບິ່ງ. ຂອບຄຸນພະເຈົ້າ. ສະນັ້ນຕ້ອງໃຫ້ໄປເຖິງຫູທຸກຄົນ ຢູ່ຍອດຫວາຍປາຍຫ້ວຍ ທົ່ງໄຮ່ທົ່ງນາ ຢູ່ປ່າຢູ່ດົງກໍໄດ້ຍິນນະ ໄດ້ເຫັນນະ. ຂອບຄຸນພະເຈົ້າ. ສະນັ້ນວັນນີ້ ຜູ້ຂ້າຈະຕ້ອງຈ່າຍໜີ້ທັງໝົດເຫຼົ່ານີ້ໃຫ້ທ່ານ. ອາຈານເປົາໂລຈຶ່ງບອກວ່າ ຈຶ່ງອາຈານເປົາໂລກໍ ເຖິງແມ່ນວ່າອາຈານເປົາໂລຈະເປັນຜູ້ປະກາດພະທຳຫຍັງກໍແລ້ວແຕ່ ແຕ່ອາຈານເປົາໂລກໍເຄີຍເປັນຜູ້ເປັນຄາດຕະກອນມາກ່ອນນະ. ເປັນຄາດຕະກອນມາກ່ອນນະ ເຂັ່ນຂ້າໄພ່ພ້າປະຊາກອນທີ່ເຊື່ອພະເຈົ້າ ຜູ້ເຊື່ອພະເຈົ້າ ຜູ້ຫຍັງກໍແລ້ວແຕ່ ອາຈານເປົາໂລຕ້ອງໄດ້ທຳລາຍ ໄດ້ຂ້າຟັນລັນແທງເຂົາເຈົ້າ. ຄຣິສຕະຈັກຢູ່ທີ່ໃດລາວໄປໝົດເລີຍ. ຂອບຄຸນພະເຈົ້າ. ແຕ່ວ່າທ່ານບໍ່ເຖິງປານນັ້ນ. ແຕ່ຫຼາຍຄົນຢູ່ໃນບ້ານເຮົາເມືອງ ບາງປະເທດ ເຂົາກໍບອກ ໂອ້ ຜູ້ໃດເຊື່ອພະເຈົ້າ ໃຜຍິນເລື່ອງສາສະໜາເຢຊູນີ້ມາໂລດ ວ່າ ມາບ້ານຂ້ອຍ ຂ້ອຍຈັດການ ເຂົາວ່າ. ເອເມນ ຂອບຄຸນພະເຈົ້າ. ເອເມນ ຂອບຄຸນພະເຈົ້າ. ໃຫ້ເຂົານຶກເຖິງວ່າວັນນີ້ ເຂົາຈະຮູ້ຈັກວ່າພະເຈົ້ານັ້ນຄືຜູ້ໃດ ແລະເຂົາສົມຄວນໄດ້ໃຊ້ໜີ້ທີ່ເຂົາເວົ້າອອກມາຫັ້ນບໍ່? ຂອບຄຸນພະເຈົ້າ. ສະນັ້ນຈັ່ງວ່າ ວັນນີ້ນະ ຜູ້ຂ້າຈະຕ້ອງບອກວ່າ ທຸກຄົນ ມີຄວາມສຳນຶກຈະຕ້ອງໄດ້ໃຊ້ໜີ້ໃຊ້ສິນເຫຼົ່ານີ້ ດ້ວຍສິ່ງທີ່ເຮົາຮູ້ຈັກ ເພື່ອຊຳລະອອກໃຫ້ມັນໝົດ. ຖ້າມັນບໍ່ໝົດ ມັນຊິເປັນໜີ້ໄປຕະຫຼອດ, ຕາຍໄປກໍເປັນໜີ້ໄປຕະຫຼອດ. ເຈົ້າຊິທວງໜີ້ເຮົາ. ແຕ່ພີ່ນ້ອງ ມີພະທຳໂລມບົດທີ 1 ຂໍ້ທີ 14 ອ່ານນຳກັນ. ອາຈານເປົາໂລວ່າ ຄືກັນນີ້ນະ ອາຈານເປົາໂລວ່າ ເມື່ອເວລາລາວອະທິຖານນະ ລາວກໍນຶກເຖິງທຸກຄົນ, ນຶກເຖິງທຸກສິ່ງທີ່ລາວເຫັນນະ, ຢາກໃຫ້ຫຼາຍຄົນພົ້ນ, ຢາກໃຫ້ຫຼາຍຄົນໄດ້ຮູ້ຈັກພະເຈົ້າ. ຫຼາຍຄົນກໍບໍ່ໄດ້ໄປບອກນະ, ແຕ່ເຮົາກໍນຶກເຖິງເຂົາຢູ່. ເມື່ອເວລາກົ້ມໜ້າອະທິຖານກໍນຶກເຖິງເຂົາ, ອະທິຖານຫາພະເຈົ້າພຸ້ນ, ແຕ່ວ່າເຮົານຶກເຖິງຄົນທີ່ບໍ່ທັນເຊື່ອພະເຈົ້າ, ນຶກເຖິງຍາດຕິພີ່ນ້ອງ, ນຶກເຖິງຄົນທີ່ຍັງເປັນຫຼາຍຢ່າງຢູ່ທຸກວັນນີ້ນະ. ສະນັ້ນຈຶ່ງວ່າອາຈານເປົາໂລກໍຍັງຄິດເຖິງ ເພາະວ່າເຮົາໃນນີ້ນະ ຂະໜາດໃນຂໍ້ທີ 14 ອາຈານເປົາໂລຈຶ່ງວ່າ ເຮົາເປັນໜີ້ພວກທີ່ສີວິໄລ ແລະ ພວກຕ່ຳຊ້າ, ເຮົາເປັນໜີ້ພວກນັກທຳ ນັກປາດ ແລະ ພວກຄົນໂງ່ດ້ວຍ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະນາມພະອົງ. ຂອບຄຸນສຳລັບໂອກາດໃນວັນນີ້ ຂ້ານ້ອຍເຂົ້າມາໃນພະວິຫານຂອງພະອົງ ມາປະກາດ ມາອ່ານພະທຳ ມາຮ້ອງເພງສັນລະເສີນ ມາຂອບຄຸນພະອົງໃນຊີວິດຜ່ານມາທັງ 7 ວັນ ທີ່ຂ້ານ້ອຍໄດ້ຢູ່ໃນໂລກນີ້ ດ້ວຍຄວາມຊົມຊື່ນຍິນດີໃນຊີວິດທີ່ພະອົງຊົງປະທານໃຫ້ ດ້ວຍເຂົ້າປາອາຫານ ເຮືອນຊານບ້ານຢູ່ ຫຼາຍສິ່ງຫຼາຍຢ່າງທີ່ໝູ່ຂ້ານ້ອຍມີ ກໍຂໍຂອບຄຸນພະອົງສຳລັບສິ່ງເຫຼົ່ານັ້ນ. ແຕ່ພວກຂ້ານ້ອຍຍັງຄິດເຖິງຜູ້ທີ່ລຳບາກຍາກຈົນ ເຈັບໄຂ້ໄດ້ພະຍາດ ຫຼາຍຄົນຢູ່ໃນທຸກຫົນທຸກແຫ່ງ. ນອກເໜືອຈາກນັ້ນ ຂໍໃຫ້ພະອົງຊົງໄດ້ປິ່ນປົວປົວລະປັດປົກປັກຮັກສາເຂົາເຈົ້າ. ແຕ່ໝູ່ຂ້ານ້ອຍຍັງຄິດເຖິງເຂົາເຈົ້າທີ່ຍັງບໍ່ທັນໄດ້ຮູ້ຈັກພະອົງ, ຍັງບໍ່ໄດ້ເຊື່ອພະເຈົ້າ, ຍັງບໍ່ໄດ້ຮູ້ຈັກທີ່ມາຂອງເຂົາ. ກໍຂໍພະອົງຈົ່ງອະໄພບາບແກ່ທຸກຄົນ ເໝືອນດັ່ງທີ່ພະອົງຊົງອະໄພແກ່ໝູ່ຂ້ານ້ອຍ. ໂອ້ ພະອົງເຈົ້າ, ຂອບຄຸນສຳລັບທຸກສິ່ງ ໃນພະນາມພະເຢຊູຄຣິດເຈົ້າ. ເອເມນ ເອເມນ. ຂອບຄຸນພະເຈົ້າ. ນີ້ອາຈານເປົາໂລກໍບອກ ດ້ວຍວ່າເຮົາປາດຖະໜາຢາກເຫັນເຈົ້າທັງຫຼາຍ ເພື່ອຈະໄດ້ນຳຂອງປະທານຝ່າຍຈິດວິນຍານບາງຢ່າງມາໃຫ້ພວກເຈົ້າ ເພື່ອເສີມກຳລັງໃຈຂອງພວກເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະ ກັບເຂົ້າມາໃນພະວິຫານຂອງພະເຈົ້າແຕ່ລະວັນແຕ່ລະອາທິດ ຜູ້ປະກາດພະທຳ ບັນດາສິດທິພິບານທັງຫຼາຍ ນີ້ແຫຼະຈຶ່ງວ່າ ເປັນຫຍັງພວກເຈົ້າຈຶ່ງໄປໂບດ? ເປັນຫຍັງຈັ່ງນັ້ນ? ເປັນຫຍັງຈັ່ງໄປຟັງ? ເພາະວ່ານີ້ແຫຼະ ຈັ່ງວ່າເຮົາຢາກເອົາສິ່ງເຫຼົ່ານີ້ນະມາໃຫ້ ຫຼາຍຄົນທີ່ຍັງບໍ່ໄດ້ຮູ້ຈັກ ບໍ່ທັນຮູ້ຈັກພະເຈົ້ານະ. ຄືຜູ້ຂ້າເຄີຍເວົ້າ ເກີດມາກໍບໍ່ຈັກບ່ອນເກີດ ບໍ່ເກີດນຳພໍ່ນຳແມ່ ບໍ່ໄດ້ ພໍ່ແມ່ຈະເກີດມາແຕ່ໃສບາດນີ້? ເກີດມາແຕ່ອີຕາອີນາຍບໍ? ອີຕາອີນາຍເກີດມາແຕ່ໃສກໍບໍ່ຮູ້ອີກບາດນີ້. ນີ້ແຫຼະຈັ່ງວ່າ ຄົນທີ່ເກີດມາແລ້ວບໍ່ຮູ້ຈັກທີ່ມາຂອງຕົວເອງ ບໍ່ຮູ້ຈັກພະເຈົ້ານະ. ສະນັ້ນສິ່ງທີ່ຈະເອົາມາໃສ່ພີ່ນ້ອງ ມື້ນີ້ບອກພີ່ນ້ອງ ກໍຄືເລື່ອງພະເຢຊູຄຣິດ ຜູ້ຈະຕ້ອງຊຳລະລ້າງບາບຂອງພວກເຮົາ ຄວາມບາບທີ່ພວກເຮົາເຮັດຢູ່ທຸກວັນນີ້ນະ. ຫຼາຍຄົນກໍບໍ່ໄດ້ບາບ ພວກເຮົາ ຂ້ອຍຖືສິນກິນທານໃນຄູ່ມື້ນີ້ ຂ້ອຍບໍ່ໄດ້ບາບໃດ ບໍ່ໄດ້ຕີຫົວໝາ ບໍ່ໄດ້ຂ້າແມ່ເຈັກເດ້ ບໍ່ເອົາ ບໍ່ໄດ້ຕີຫົວໝາ ບໍ່ຕີຫົວໄກ່ເດ້ເຈົ້າ. ເປັນຈັ່ງຊັ້ນ ຂອບຄຸນພະເຈົ້າ. ສະນັ້ນຈັ່ງວ່າເຮົາບໍ່ຈັກທີ່ມາ ພວກເຮົາເຮັດບາບທຸກວັນ ບໍ່ແມ່ນເປັນຄົນມານະ ບໍ່ແມ່ນບໍ່ບາບ ບາບທີ່ສຸດກໍຄືບາບບໍ່ຮູ້ຈັກພະເຈົ້າ. ເປັນນັ້ນ ຄັນບໍ່ຮູ້ຈັກພະເຈົ້າ ໝາຍຄວາມວ່າເຂົາກໍໄປຕົກນະລົກ ເພາະພະເຈົ້າເປັນເຈົ້າຂອງສະຫວັນໄປນະລົກ ຈະໄປສະຫວັນກໍຕ້ອງຮູ້ຈັກກັບພະເຈົ້າ. ຖ້າບໍ່ຮູ້ຈັກກໍບໍ່ໄດ້ໄປ. ມັນເປັນຈັ່ງຊັ້ນ. ຖ້າຈະຊື້ຂີ່ລົດໄຟຄວາມໄວສູງ ວຽງຈັນບໍ່ແຕນ ກໍບໍ່ຊື້ປີ້ ບໍ່ໄດ້ໄປເດ້ພີ່ນ້ອງ. ບໍ່ໄດ້ໄປແທ້ໆໃດ໋. ເໝືອນອັນນີ້ຄືກັນ ຖ້າບໍ່ຮູ້ຈັກພະເຢຊູນະ ບໍ່ໄດ້ໄປແທ້ໆນະ. ຄັນບໍ່ໄດ້ໄປສະຫວັນ ໄປໃສ? ກັບມາເກີດໃໝ່ບໍ່? ບໍ່ມີທາງ ໄປຕົກນະລົກນະ. ເປັນຈັ່ງຊັ້ນ. ຂອບຄຸນພະເຈົ້າ. ນັ້ນລະຈັ່ງວ່າ ຜູ້ຂ້າກໍເປັນໜີ້ນະ. ເປັນໜີ້ຫຍັງ? ເປັນໜີ້ພວກທີ່ສີວິໄລ. ພວກສີວິໄລພວກໃດ? ພວກຮັ່ງພວກມີ ພວກພົບກັບຄວາມຈະເລີນນະ ເພີດເພີນໄປຊະບໍ່ປິດ. ເວົ້າເລື່ອງພະເຈົ້າໃຫ້ຟັງ ບໍ່ຫົວຊາເລີຍ, ຂ້ອຍມີເງິນຕົກຖົງໃສ່ອີກ ເພາະວ່າ ນີ້ພະເຈົ້າຂ້ອຍ ເພິ່ນວ່າ. ໂອ້ຍ ສົງສານ. ຕາຍໄປນັ້ນ ໃບໜຶ່ງກໍບໍ່ໄດ້ໄປນຳນະ. ເອົາໄປແນບໄປຊ້ອນກັນໄວ້ ຫ້ອຍຊຳໆຢູ່ໃນພວງມາລາຕົ້ນກາລະພຶກ. ເຂົາກໍເອົາກັບມາກ່ອນຊິເຜົາໄຟ ເຜົາໄຟຮ່າງຂອງທ່ານຖິ້ມ. ບໍ່ໄດ້ໄປນຳດອກ. ຄວາມຈະເລີນຮັ່ງມີ ຄວາມມີເງິນມີຄຳ ເຮັດໃຫ້ເຂົາຮູ້ຈັກພະເຈົ້າ. ຖືວ່າຕົວເອງຮູ້ຈັກພະເຈົ້າ, ຖືວ່າຕົວເອງເປັນພະເຈົ້າ. ເຂົາລືມເລື່ອງການບອກກ່າວເຖິງເລື່ອງພະເຢຊູຄຣິດ ຜູ້ທີ່ໃຫ້ຄວາມພົ້ນ ຄວາມລອດໃນຊີວິດ, ຜູ້ທີ່ໃຫ້ຊີວິດທີ່ເຮົາເກີດຂຶ້ນມາ. ມັນເປັນຈັ່ງຊັ້ນ. ຫຼາຍຄົນວ່າເກີດຂຶ້ນມາກໍ ໂຕຂ້ອຍເປັນໂຕຂອງຂ້ອຍ ຂ້ອຍເອງ. ຈົບຈາກງາມ ຢາກເຮັດແນວໃດ ຢາກກິນຢາກຢູ່ແນວໃດ ຂ້ອຍກໍເຮັດ ເພາະວ່າຂ້ອຍເປັນໂຕຂອງຂ້ອຍເອງພໍແຮງແລ້ວນະ. ຢ່າລືມນະພີ່ນ້ອງ ມະນຸດເຮົານະ ໃນ 1 ໂກລິນໂທ ບົດ 6 ຂໍ້ 19 ຂໍ້ 20 ເຮົາບໍ່ໄດ້ເປັນເຈົ້າຂອງຂອງເຮົາ ໂຕຂອງເຮົາເອງນະ. ກໍໂຕຂອງເຮົາເປັນວິຫານຂອງພະເຈົ້າ. ພະວິນຍານບໍລິສຸດຊ່ວນຢູ່ນີ້ ພີ່ນ້ອງບໍ່ໄດ້ດອກ. ເປົ່າລົມໃສ່ຫູດັງກັນບໍ່ຄືນດອກ ຕາຍແລ້ວ. ຖ້າຈິດວິນຍານທີ່ພະເຈົ້າເອົາໃຫ້ນະກັບໄປນະ ພວກຕາຍໄປເລີຍນະ. ຊິເປົ່າລົມໃສ່ຊາມກະບັງກໍບໍ່ເຫຼືອນະ. ຫຼາຍຄົນໄປໃສ່ອົກຊີເຈນຢູ່ໃນຫ້ອງໝໍ ປາກບໍ່ໄດ້ ກິນບໍ່ໄດ້ ຍັງນອນຢູ່ຫັ້ນແຫຼະ. ເພາະມັນຕາຍແລ້ວເດ້. ຊີວິດລົມຫາຍໃຈ ຈິດວິນຍານທີ່ພະເຈົ້າໃຫ້ນັ້ນຕາຍໄປແລ້ວນະ. ເຮົາຈະໄປເປົ່າກະບັງເຮັດແນວໃດລະ? ບໍ່ມີອີກ ເພາະວ່າພະເຈົ້າໃຫ້ຈິດວິນຍານ. ເພາະຮ່າງກາຍຂອງເຮົາໃນ 1 ໂກລິນໂທ ບົດ 6 ຂໍ້ 19 ຮ່າງກາຍຂອງເຮົານີ້ເປັນວິຫານຂອງພະວິນຍານບໍລິສຸດ ເຊິ່ງພະເຈົ້າໄດ້ຊົງປະທານໃຫ້ ແລະ ເຮົາບໍ່ເປັນເຈົ້າຂອງຂອງເຮົາເອງນະ. ເຮົາເປັນເຈົ້າຂອງຮ່າງກາຍຂອງເຮົາ ບໍ່ໄດ້ເປັນໂຕຂອງເຮົາເອງ ບໍ່ໄດ້ເປັນເຈົ້າຂອງນະ. ຫຼາຍຄົນກໍເສຍໃຈ ເກີດມາກໍດັງແຫວ່ງດັງວີກ ໄປເຮັດຫັ້ນເຮັດນີ້ກໍໄມ້ທັບໄມ້ເຫຼັກຖືກ ກໍມືກຸດມືຂາດ ກໍເສຍໃຈນະ. ຂອບຄຸນພະເຈົ້າ ທ່ານຍັງຫ່ວງເນື້ອໜັງຮ່າງກາຍຂອງທ່ານເອງ. ນັ້ນຈັ່ງວ່າ ເມື່ອເວລາເຮົາ ເລືອດກາຍຂອງພວກເຮົາມັນເຮັດບາບນະ ເຮັດໃຫ້ຈິດວິນຍານຂອງພວກເຮົາທີ່ມາຢູ່ກັບເຮົານະ ໄປຕົກນະລົກນະ. ບໍ່ມີໂອກາດຈະໄດ້ໄປຂຶ້ນສະຫວັນຊັ້ນຟ້າ ບໍ່ມີໂອກາດຈະໄດ້ມາເກີດອີກ. ບໍ່ມີໂອກາດຈະມາກິນເຂົ້າສະຫຼາກ ບໍ່ໄດ້ມີໂອກາດຈະເຂົ້າມາກິນເຂົ້າປະດັບປະດິນອີກ. ບໍ່ມີໂອກາດຊິມາຮັບຂອງ 100 ວັນອີກ. ຈາກໂລກນີ້ໄປແລ້ວສິ້ນເລື່ອງ. ຖ້າຮູ້ຈັກກັບພະເຈົ້າ, ພະເຈົ້າຈະຕ້ອນຮັບທ່ານໄປຢູ່ກັບພະເຈົ້າ ຄືອົງພະເຢຊູຄຣິດ. ພະເຢຊູຄຣິດບອກວ່າເຮົາເປັນທາງນັ້ນ ເປັນຄວາມຈິງ. ໂຢຮັນບົດທີ 14 ຂໍ້ 6. ທ່ານຈະໄປໃສລະ? ພະອົງເປັນທາງນັ້ນ ເປັນຫຼາຍຢ່າງ ເປັນທຸກຢ່າງ. ມັນເປັນຈັ່ງຊັ້ນ. ແຕ່ທ່ານຈະຍັງບໍ່ທັນໄດ້ບອກກັບທຸກຄົນທີ່ເຂົາບໍ່ທັນເຊື່ອພະເຈົ້າ, ທ່ານກໍເປັນໜີ້ນະ ເປັນໜີ້ເປັນສິນນະ. ສະນັ້ນວັນນີ້ທ່ານຕ້ອງຊຳລະໜີ້ທ່ານ. ສະນັ້ນລາງເທື່ອເຮົາກໍຕັ້ງ ຈານເປົາໂລ ເຮົາຕັ້ງໃຈຫຼາຍເທື່ອນະ, ບາງເທື່ອເຮົາກໍຕັ້ງໃຈ. ໃນຂໍ້ທີ 3 ພີ່ນ້ອງທັງຫຼາຍເອີຍ, ເຮົາຢາກໃຫ້ເຈົ້າຈົ່ງຮູ້ວ່າ ເຮົາໄດ້ຕັ້ງໃຈຫຼາຍເທື່ອແລ້ວວ່າຈະມາຢາມພວກເຈົ້າ, ເພື່ອພວກເຈົ້າຈະໄດ້ຮັບຜົນບາງຢ່າງໃນທ່າມກາງພວກເຈົ້າ, ເໝືອນດັ່ງທີ່ຮັບຜົນໃນທ່າມກາງຊາວຕ່າງຊາດແລ້ວ. ແຕ່ຈົນເຖິງບັດນີ້ກໍຍັງມີເຫດຂ້ອງຂັດຂວາງຢູ່. ນີ້ຫຼາຍຢ່າງພີ່ນ້ອງ, ພວກເຮົາຍັງມີຫຼາຍຢ່າງ. ລາງເທື່ອຄວາມຕັ້ງໃຈຂອງເຮົາຢາກໄປບອກເຂົາ, ຢາກບອກເຂົາ, ມັນມີຫຼາຍຢ່າງທີ່ຂັດຂ້ອງຢູ່. ຊີວິດຂອງເຮົາຍັງຜ່ານຜ່າຫຼາຍແນວ, ໜຶ່ງກໍຮ້ອນ ໜຶ່ງກໍໜາວ. ໂອ້ ຫຼາຍຄົນກໍຢາກໄປຢາມພີ່ນ້ອງ, ຢາກໄປຫາປະກາດເລື່ອງພີ່ນ້ອງ, ເຂົາບອກອະທິຖານເຜື່ອແດ່ເດີ. ເດນຊິດໃນບ້ານຢູ່ເມືອງພີນພຸ້ນ. ໄທຢູ່ບ້ານເມືອງ ໄທບ້ານຢູ່ແຄມຂອງ ເພາະວ່າເຮົາໄປອະທິຖານໃຫ້ນະ, ໂອ້ຍ ບໍ່ມີນ້ຳມັນລົດໄປ. ມີຄວາມລຳບາກ, ມີການຂັດຂ້ອງ. ຈາກຄຣິສຕະຈັກໄປທາງແກ້ງກອກ ບາດນີ້ວ່າຄົນທາງເມືອງເຊໂປນຢາກໃຫ້ໄປອະທິຖານ ເພາະວ່າບໍ່ມີເງິນຄ່າລົດໄປ. ອັນນີ້ມັນຫຼາຍຢ່າງນະພີ່ນ້ອງ ທີ່ມັນ ເຮົາກໍຢາກໄປ ແຕ່ມັນກໍລຳບາກນະ. ເປັນຫຍັງ? ເຮົາຢາກໄດ້ຮັບຫຼາຍຢ່າງ, ຢາກໃຫ້ເຫັນພີ່ນ້ອງເຊື່ອພະເຈົ້າ. ແຕ່ວັນນີ້ນະ ຜູ້ຂ້າຢູ່ປະເທດອາເມລິກາ ບອກກັບພີ່ນ້ອງເຖິງທຸກແຫ່ງ ຢູ່ໃນທຸກມຸມໃນແຜ່ນດິນໂລກ ແລະ ໃນແຜ່ນດິນລາວ ໃຫ້ຮູ້ຈັກກັບພະເຈົ້າ, ອະທິຖານເຜື່ອຄວາມເຈັບຄວາມໄຂ້ ໃຫ້ພີ່ນ້ອງໄດ້ຮູ້ຈັກໃນເລື່ອງຂອງພະເຢຊູຄຣິດ. ຂອບຄຸນພະເຈົ້າ. ສະນັ້ນ ແຕ່ວ່າການປ່າວຂ່າວປະເສີດຄືເລື່ອງຂອງພະເຢຊູຄຣິດ ເປັນຂອງທີ່ຈຳເປັນທີ່ພວກເຮົາຈະຕ້ອງໄດ້ເວົ້າ. ຕ້ອງເວົ້ານະ. ສະນັ້ນຈຶ່ງວ່າ ບາງເທື່ອເຮົາກໍບໍ່ໄດ້ໃຊ້ສິດເຮົາທີ່ຈະຕ້ອງ ຍັງຄານັ້ນຄານີ້ ຢ້ານຜູ້ນັ້ນບໍ່ຟັງ, ຢ້ານຜູ້ນີ້ເພິ່ນຕິຈັ່ງຊັ້ນຈັ່ງຊີ້ ວ່າເຮົາເວົ້າບໍ່ເປັນຈັ່ງຊັ້ນຈັ່ງຊີ້, ຢ້ານເຂົາບໍ່ເຊື່ອພະເຈົ້າ. ເຊື່ອບໍ່ເຊື່ອເລື່ອງຂອງເຂົາ, ແຕ່ຂໍໃຫ້ທ່ານເວົ້າ. ອັນ 1 ໂກລິນໂທ ບົດທີ 9 ຂໍ້ທີ 16 ວ່າ ສະນັ້ນຈຶ່ງວ່າ ເລື່ອງການຂ່າວປະເສີດນັ້ນ ມັນເປັນສິດທິຂອງສາວົກຂອງເຮົາ ຕ້ອງເວົ້າ. ໃຜຊິເຊື່ອຫຼືບໍ່ເຊື່ອຕ່າງຫາກ, ແຕ່ເຮົາຈະເວົ້າໃຫ້ເຂົາເຈົ້າຟັງ, ອ້ອນວອນໃຫ້ເຂົາເຈົ້າເຊື່ອ ເພື່ອຊີວິດຂອງເຂົາ, ເພື່ອຜົນປະໂຫຍດ ຄືອາຈານເປົາໂລ ເພື່ອຈະໄດ້ຮັບຜົນປະໂຫຍດບາງຢ່າງຈາກເຂົາເຈົ້າ. ຜົນປະໂຫຍດຕົວໃດ? ຄືຄວາມເຊື່ອ ທີ່ເຂົາເຊື່ອ. ຖ້າເຂົາເຊື່ອພະເຈົ້າ ເຮົາກໍໄດ້ປະໂຫຍດ. ແມ່ນ, ຖ້າເຂົາບໍ່ເຊື່ອພະເຈົ້າ ເຮົາກໍໄດ້ປະໂຫຍດຄືກັນອີກນະ ພີ່ນ້ອງນະ. ສິ່ງທີ່ຜູ້ຂ້າເວົ້າມານີ້ ອອກອາກາດມານີ້ ພີ່ນ້ອງຈະເຊື່ອຫຼືບໍ່ເຊື່ອກໍໄດ້ ຂໍພຽງແຕ່ໄດ້ຟັງ. ຜູ້ຂ້າກໍໄດ້ປະໂຫຍດແລ້ວ ຂອບຄຸນພະເຈົ້າ. ຫຼາຍຄົນ ໂອ້ ປິດໂທລະສັບໄວ້ດອກ ບໍ່ຟັງດອກ ເພິ່ນຢ້ານເພິ່ນໄດ້ປະໂຫຍດ. ກໍຂອບຄຸນພະເຈົ້າ ກໍໄດ້ປະໂຫຍດອີກ ອັນນັ້ນກໍໄດ້. ຊິປິດໂທລະສັບໃສ່ກໍໄດ້ປະໂຫຍດອີກນະ. ຊິດ່າອີກກໍໄດ້ປະໂຫຍດອີກນະ. ຂອບຄຸນພະເຈົ້ານະ. ບໍ່ໄດ້ວ່າຜີວ່າເຮົາຈະສາບແຊ່ງຄົນທີ່ສາບແຊ່ງເຈົ້າ, ເຮົາຈະອວຍພອນຄົນທີ່ອວຍພອນເຈົ້າ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະ ວາຈາເປົາໂລ ຢາກມາຫາພວກເຈົ້າ ເພື່ອຈະໄດ້ຮັບຜົນບາງຢ່າງໃນທ່າມກາງພວກເຈົ້າ. ເອເມນ ຂອບຄຸນພະເຈົ້າ. ໄດ້ທຸກເລື່ອງນະ. ປະກາດຂ່າວປະເສີດ ບໍ່ມີເສຍ ບໍ່ມີຊີວິດຫາຍໂລອີກ ໄດ້ທຸກຢ່າງ. ຂອບຄຸນພະເຈົ້າ. ແຕ່ເຮົາບໍ່ໄດ້ໃຊ້ສິດເຫຼົ່ານີ້ຈັກຢ່າງ. ທີ່ເຮົາຂຽນເລື່ອງນີ້ກໍບໍ່ແມ່ນເພື່ອຈະໃຫ້ເຂົາເຮັດຢ່າງນັ້ນແກ່ເຮົາ, ດ້ວຍວ່າເຮົາຍອມຕາຍເສຍກໍດີກວ່າທີ່ຈະໃຫ້ຜູ້ໃດທຳລາຍເຫດແຫ່ງການອວດອ້າງຂອງເຮົາ. ເອເມນ ຂອບຄຸນພະເຈົ້າ. ນີ້ເຮົາອ້າງເບິດເລື່ອງຂອງພະເຢຊູຄຣິດນະ. ບໍ່ໄດ້ ຈຶ່ງວ່າຂຽນມາແປວ່າ ເຮົາຍອມຕາຍເສຍດີກວ່າທີ່ຈະບໍ່ເວົ້າຫຍັງຈັກຢ່າງ. ຄັນເວົ້າແລ້ວ ໂອ້ຍ ຢ້ານຕາຍ ຢ້ານເຂົາເວົ້າ ຢ້ານເພິ່ນເວົ້າ. ບອກເຈົ້າບອກນາຍເຊື່ອພະເຈົ້າ ກໍຢ້ານເພິ່ນຂ້າ. ຕາຍເສຍດີກວ່າ ດີກວ່າບໍ່ໄດ້ເວົ້າ ຍອມຕາຍນະ. ເປັນຈັ່ງຊັ້ນ ເຂົາເຊື່ອພະເຈົ້ານະ. ແມ່ນ ຈັ່ງວ່າເລື່ອງຂ່າວປະເສີດເປັນສິດທິ ແລະ ໜ້າທີ່ຂອງເຮົາ. ເພາະການທີ່ເຮົາປະກາດຂ່າວປະເສີດນັ້ນ ເຮົາບໍ່ມີເຫດທີ່ຈະອວດອ້າງໄດ້ ເພາະຄວາມຈຳເປັນທີ່ຕົກໃສ່ເຮົາ ວິບັດຈະເກີດມີແກ່ເຮົາ ຖ້າເຮົາບໍ່ປະກາດຂ່າວປະເສີດ. ເອເມນ ຂອບຄຸນພະເຈົ້າ. ຖ້າເຮົາບໍ່ປະກາດເລື່ອງຂ່າວປະເສີດໃຫ້ກັບຄົນນະ ໃຫ້ເຂົາຮູ້ຈັກເລື່ອງພະເຢຊູຄຣິດ ວິບັດຈະມາເຖິງເຮົານະ. ພະທຳເອເຊກຽນບົດທີ 33 ວ່າ ຖ້າເຈົ້າເຫັນຄົນໃດຄົນໜຶ່ງເຂົາເຮັດບາບ ເຈົ້າບໍ່ບອກເຂົານະ ເວລາເຂົາຕາຍເຂົາຕົກນະລົກ ເຈົ້າໄປໂທດ. ຄົນນັ້ນ ພະເຈົ້າລາກຂຶ້ນມາຈາກໝໍ້ນະລົກ ເພາະວ່າເຂົາພົ້ນ ເພາະວ່າເຂົາພົ້ນ ເຈົ້າບໍ່ໄດ້ບອກເຂົານະ. ຕ້ອງບອກ. ຈັ່ງນັ້ນ ຂອບຄຸນພະເຈົ້າ ຈັ່ງຫຼາຍຢ່າງເກີດຂຶ້ນມາໃນໂລກ. ສະນັ້ນ ໜີ້ສິນຂອງທ່ານ ວັນນີ້ທ່ານໄດ້ຕ້ອງຊຳລະ. ແມ່ນຊັ້ນ ໜີ້ກ້ອນໃຫຍ່ທີ່ສຸດແຫຼະ. ເອເມນ ຂອບຄຸນພະເຈົ້າ. ຈະນັ້ນ ອົງພະເຢຊູຄຣິດຄືກັນ ເຖິງຂັ້ນນະ ອົງພະເຢຊູຄຣິດກໍຊຳລະບາບ ຈົນໄດ້ໄປຊຳລະ. ມະນຸດມັນເຮັດບາບເດ້ ຕັ້ງຄຣິສຕະຈັກຂຶ້ນມາກໍເຮັດປະຈຳບໍ່ຜິດ. ຈະນັ້ນ ພະເຢຊູຕ້ອງຊຳລະ ຊຳລະວິຫານຂອງພະເຈົ້າ. ຄືເຮົານີ້ແຫຼະ ຄືຮ່າງກາຍເຮົານີ້ແຫຼະ. ມື້ນີ້ເຮົາກໍຕ້ອງຊຳລະຫຼາຍສິ່ງສາລະພັດຢູ່ໃນຮ່າງກາຍເຮົານີ້ ໜີ້ສິນຫຍັງກໍແລ້ວແຕ່ ຄວາມຄິດຄວາມຫາ ຮ້ອຍແປດພັນປະການທີ່ເຮົາຍັງບໍ່ທັນໄດ້ ຍັງຄ້າງຄາຢູ່ ຕ້ອງຈັດການກັບມັນ ເພາະວ່າເຮົາກໍເປັນໜີ້ ຖ້າເຮົາບໍ່ທັນໄດ້ບອກກັບຄົນອື່ນ. ເອເມນ ຂອບຄຸນພະເຈົ້າ. ນັ້ນແຫຼະ ວ່າມັດທາຍບົດທີ 21 ຂໍ້ທີ 12 ວ່າພະເຢຊູກໍຊຳລະເລື່ອງນີ້ນະ. ທ່ານໃດທ່ານຈະບໍ່ຊຳລະວະ? ຕ້ອງຊຳລະນະ. ຊຳລະຈາກໃຈຂອງກັນແລະກັນ, ຊຳລະຈາກໃຈຂອງຜູ້ທີ່ເຂົາກຳລັງເຮັດບາບຢູ່. ເອເມນ ຂອບຄຸນພະເຈົ້າ. ໃນພະຄຳພີຂໍ້ 12 ວ່າ ເມື່ອນັ້ນພະເຢຊູສະເດັດເຂົ້າໄປໃນພະວິຫານ, ຊົງຂັບໄລ່ບັນດາຜູ້ຊື້ຂາຍໃນບໍລິເວນວິຫານນັ້ນອອກ ແລະ ຂວ້ຳໂຕະຜູ້ແລກເງິນກັບທັງບ່ອນນັ່ງຂອງຜູ້ຂາຍນົກເຂົາເສຍ. ເອເມນ ຂອບຄຸນພະເຈົ້າ. ເປັນໃດພີ່ນ້ອງ? ຫຼາຍຢ່າງຢູ່ໃນເຮົານີ້ນະ ເປັນຜູ້ຊື້ຜູ້ຂາຍ, ຂາຍໝາຍຄວາມວ່າຜູ້ຫຼອກລວງນະ ວ່າຊັ້ນຊະ. ຈິດໃຈທີ່ບໍ່ສະອາດ, ວິຫານຂອງພະເຈົ້າກໍຄືເຮົານີ້ແຫຼະ. ຜູ້ທີ່ທ່ານບໍ່ທັນເຊື່ອພະເຈົ້າ ຍັງບໍ່ຈັກວ່າວິຫານຂອງເຮົາ ເຈົ້າເປັນຜູ້ໃດ, ໃນເຮົາມີໃຜຢູ່. ຍັງບໍ່ຮູ້ນະ. ຄວາມບໍ່ສັດຊື່ ຄວາມໂລບ ຄວາມມາກ ນັກຄ້າກໍຂີ້ໂລບ ນັກຂາຍກໍຂີ້ລັກ ເປັນຈັ່ງຊັ້ນ. ໃນນີ້ ໃນພະຄຳພີນີ້ບອກວ່າ ຈົ່ງຂັບໄລ່ບັນດາຜູ້ຊື້ຂາຍໃນບໍລິເວນວິຫານນັ້ນອອກເສຍ. ເອເມນ ຂອບຄຸນພະເຈົ້າ. ຈິດໃຈບໍ່ສັດຊື່ ຈິດໃຈໂລບ ມາກໂລພາຫຼາຍຢ່າງ. ໃຜວ່າພວກຄ້າຂາຍນີ້ມັນສັດຊື່ ມັນບໍ່ສັດຊື່ໃດ. ຊັ້ນມັນກໍບໍ່ເວົ້າເລື່ອງກຳໄລແຫຼະເນາະ. ໄດ້ກຳໄລ ຂາຍໄດ້ກຳໄລ ຊື້ກໍໄດ້ລາຄາຖືກ ເພາະວ່າ ແລ້ວມັນຊື້ ມັນເວົ້າກັນຕິວ່າຫຼຸດລາຄາໄປເດ້ ລາຄາເກົ່າມັນຢາກຂາຍຫັ້ນແຫຼະ ກໍດີໃຈວ່າຊື້ໄດ້ລາຄາຖືກ. ເອເມນ ຂອບຄຸນພະເຈົ້າ. ອັນນີ້ລະ ພະເຢຊູກໍຊຳລະເລື່ອງຄວາມຄົດລ້ຽວ ຈິດໃຈອັນສົກກະປົກໂສມົມຫຼາຍຢ່າງເກີດຂຶ້ນມາຢູ່ໃນຈິດໃຈຂອງເຮົາໃນວິຫານນີ້. ເປັນຫຍັງກໍແລ້ວແຕ່ ມີແຕ່ຢາກໄດ້ຜົນປະໂຫຍດໃສ່ຕົວເອງນະ. ສະນັ້ນພະເຢຊູຈຶ່ງໝາຍເຖິງສິ່ງເຫຼົ່ານັ້ນນະ ຢູ່ໃນວິຫານຂອງພະເຈົ້າ. ສະນັ້ນຜູ້ປະກາດພະທຳທັງຫຼາຍ ຜູ້ເປັນຜູ້ຈັກພະເຈົ້າທັງຫຼາຍ ຈົ່ງຂັບໄລ່ສິ່ງເຫຼົ່ານີ້ອອກນະ. ເປັນນັ້ນ ເພື່ອທ່ານຈະໄດ້ໃຊ້ໜີ້ທັງໝົດ. ເປັນນັ້ນນະ ແລະ ຄວ່ຳໂຕະຜູ້ແລກເງິນ. ເອເມນ ຂອບຄຸນພະເຈົ້າ. ແລະ ຊີວິດຈິດໃຈນະ ຊັບສົມບັດຂອງພວກເຮົາທີ່ເຄີຍມີຢູ່ນະ ເອົາໄປຖິ້ມນະ ສິ່ງເກົ່າໆນະ ເອົາໄປຖິ້ມໃຫ້ມັນໝົດນະ ເອົາອອກຈາກຈິດໃຈ ເຊື່ອພະເຈົ້າ ກັບໃຈໃໝ່ນະ. ຄວ່ຳໂຕະບັກໃຫຍ່ຢູ່ໃນຫົວໃຈເຮົານີ້ນະ ອັນໃດກໍມີເບິດ ກອງໄວ້ເບິດ ຄວ່ຳຖິ້ມນະ ບໍ່ໃຫ້ເຫຼືອ ເປັນຊັ້ນ. ເອົາຕົວນັ້ນມາແລກ ເອົາຕົວນີ້ມາແລກບໍ່ໄດ້ ຕ້ອງຖິ້ມນະ. ເອົາເງິນກີບມາແລກເງິນຫ້າງ ເງິນຫ້າງມາແລກເອົາເງິນບາດ ເງິນບາດມາແລກເງິນໂດລາ ໄປໄວ້ ຖິ້ມທຸກຢ່າງ. ທັງບ່ອນນັ່ງຂອງຜູ້ຂາຍນົກເຂົາເສຍ. ເອເມນ ຂອບຄຸນພະເຈົ້າ. ຕົວນີ້ນະ ນົກເຂົາອັນໃດກໍແມ່ນຂອງເພິ່ນເບິດແມ່ນບໍ່? ມັນໄປເຮັດຮັງໄມ້ສາມຂີດໜຶ່ງ ເອົາໄຂ່ໃສ່ແລ້ວກໍຂຶ້ນກົກໄມ້ກໍດັງ ມັນກໍເຂົ້າກູ ເຂົ້າກູ ຈັກແມ່ນຂອງເພິ່ນ ຫາໜ້າກໍບໍ່ໄດ້ເຮັດ. ຊີວິດທີ່ຫຼອກລວງ ຄຳເວົ້າທີ່ຫຼອກລວງ ຫຼາຍຄົນມັນເກີດຂຶ້ນທຸກວັນນີ້ ຊຳລະເສຍ ເລີກສິ່ງເຫຼົ່ານັ້ນນະ. ເວົ້າຈາອ່ອນຫວານ ແຕ່ຄວາມຈິງຫົວໃຈບໍ່ເປັນອັນນັ້ນ ບໍ່ໄດ້ຖືກຊຳລະ ບໍ່ຮູ້ຈັກພະເຈົ້ານະ ຕົວະຍົວະຫຼອກລວງ ເໝືອນສະພາບຂອງນົກເຂົາແຫຼະ. ມີຊັ້ນ ມີຂົນມີປີກ ລະອຽດອ່ອນງາມ ຮ້ອງສຽງດັງມ່ວນ ແຕ່ທຸກສິ່ງເປັນສິ່ງທີ່ຫຼອກລວງ. ຂອບຄຸນພະເຈົ້າ. ຄູ່ມື້ນີ້ທີ່ເກີດຂຶ້ນຢູ່ໃສ? ທົ່ວໂລກ. ເປັນຈັ່ງຊັ້ນ ເຮົາຕ້ອງໄດ້ຊຳລະພະວິຫານນີ້ຂອງເຮົາ ແລະ ກັບມາເຊື່ອພະເຈົ້າ ຈຶ່ງຈະບໍ່ໄດ້ຕົກນະລົກ. ໂດຍສະເພາະກຸ່ມສະຕີທັງຫຼາຍ ແລະ ຜູ້ຊາຍທັງຫຼາຍຢູ່ປະເທດລາວ ຢູ່ປະເທດໂລກ ໃນໂລກນີ້ ຕ່າງປະເທດ ບໍ່ເຫັນໜ້າ ໄດ້ຍິນແຕ່ສຽງ ດຽວນີ້ໄດ້ເຫັນໜ້າກັນ. ຖືກນົກເຂົາຂັນເຕັມຫູເຕັມຫາງບັດນີ້ ອັນນີ້ກໍຫຼົງທີບນະ. ເປັນຊັ້ນ ຜູ້ຢູ່ພຸ້ນກໍມີຜົວຢູ່ ແຕ່ຜູ້ຢູ່ພີ້ກໍເຖົ້າແລ້ວ ຫຼືຍັງໜຸ່ມກໍແລ້ວແຕ່ ເຮົາທຸ່ມເຮົາເທເງິນໄປບັກຫຼາຍໆ ບັດສຸດທ້າຍກັບເມືອຮອດວຽງຈັນ ເຂົາບອກວ່າມາ ມາຮອດວຽງຈັນແລ້ວ ເຂົາບອກວ່າ ນີ້ນ້ອງມີຜົວແລ້ວ ຕາຍຄາໂຮງແຮມກໍມີ ຍ້ອນສຽງປາກສຸພາບອ່ອນຫວານເໝືອນນົກເຂົາ ທີ່ຂັນຢູ່ດ້ວຍຄົນລະອຽດງອນງາມຂອງຂ້າພະເຈົ້າ. ຂອບຄຸນພະເຈົ້າ. ສະນັ້ນພວກເຮົາຕ້ອງຊຳລະເລື່ອງນີ້ນະ ເຮັດບາບນະ ເປັນບາບນະ ຕ້ອງເຊື່ອພະເຈົ້າ ຮູ້ຈັກກັບພະເຈົ້າ. ພະເຢຊູເປັນທາງນັ້ນ. ເອເມນ ຂອບຄຸນພະເຈົ້າ. ແລ້ວພະອົງຊົງບອກກັບເຂົາວ່າ ຄຳຂຽນໄວ້ໃນຄຳພີວ່າ ວິຫານຂອງເຮົາ ເຂົາເອີ້ນວ່າເປັນສະຖານທີ່ໄຫວ້ວອນ ແຕ່ຝ່າຍພວກເຈົ້າເຮັດໃຫ້ເປັນຖ້ຳຂອງໂຈນ. ເອເມນ ຂອບຄຸນພະເຈົ້າ. ວິຫານຂອງພະເຈົ້າ ຕັ້ງໂບດຕັ້ງຄຣິສຕະຈັກຂຶ້ນມາຫຼາຍແຫ່ງນະ. ຄົນເຮົານະເປັນວິຫານຂອງພະເຈົ້າ ໜ້າຈະເປັນບ່ອນທີ່ສ້າງຄວາມດີ ຫຼືວ່າເຊື່ອພະເຈົ້າ ໃຫ້ພະເຈົ້າສະຖິດຢູ່ຊົ່ວອາຍຸທີ່ຢູ່ໃນໂລກນີ້ນະ. ບໍ່ ສຳລັບປີຢູ່ໃນໂຕເຮົານີ້ 108 ນະ ເຂົ້າໄປເຫັນໄດ້ມັນຊິເຫຼືອບາດນີ້. ເຈັບເປັນເອັນອຸ່ນມາວ່າຕິນັ້ນຕິນີ້ ບໍ່ແມ່ນ ເຮົາເອງບໍ່ຮັກສາວິຫານນີ້. ເອເມນ ຂອບຄຸນພະເຈົ້າ. ແລ້ວເຮັດຫຍັງບາດນີ້? ໄປຖ້ຳຂອງໂຈນ ໃຫ້ໂຈນຢູ່ນະ. ວິຫານຄືກັນ ມີຫຍັງກໍແລ້ວແຕ່ ພີ່ນ້ອງຕັ້ງວິຫານຂຶ້ນມາ ຕັ້ງໂບດຕັ້ງເສີດຂຶ້ນມາ ຫຍັງກໍແລ້ວແຕ່ ລາງບ່ອນກໍເປັນບ່ອນຂໍທານກໍມີ. ແທນທີ່ວິຫານຈະເປັນບ່ອນສັນລະເສີນພະເຈົ້າ ກາຍເປັນບ່ອນຂໍທານກໍມີ. ຂອບຄຸນພະເຈົ້າ. ເອົາຄົນທີ່ມາເຊື່ອພະເຈົ້າ ບອກເຂົາເລື່ອງຄວາມເຊື່ອ ເຊື່ອພະເຈົ້າ. ຖ້າທ່ານບໍ່ບອກວັນນີ້ ທ່ານຈະເປັນໜີ້ຕະຫຼອດໄປ. ເອເມນ ຂອບຄຸນພະເຈົ້າ. ເມື່ອທ່ານເປັນໜີ້ນີ້ເປັນອັນໃດ? ບໍ່ມີເງີຍຫົວຂຶ້ນໄດ້ໃດ. ຢ່າງໃດກໍໃນພະຄຳພີສຸພາສິດບົດທີ 22 ຂໍ້ 7 ຄົນຮັ່ງມີປົກຄອງເໜືອຄົນຍາກຈົນ ແລະ ຄົນຂໍຢືມເປັນຂ້າທາດຂອງຄົນທີ່ໃຫ້ຢືມ. ເອເມນ. ຂອບຄຸນ. ເຈົ້າເປັນໜີ້ເປັນທາດເຂົາ. ແມ່ນນັ້ນນະ ອາຈານເປົາໂລ ເຮົາເປັນໜີ້ພວກນັກທຳ ເຮົາ ຖ້າເຮົາເປັນໜີ້ ເຮົາບໍ່ບອກເຂົາເດ້. ບາງເທື່ອເຂົາເຮັດຜິດ ເຮົາກໍບໍ່ໄດ້ບອກ ເຂົາກໍເປັນທາດເຂົາຢູ່ຫັ້ນແຫຼະ. ແມ່ນຈັ່ງຊັ້ນ. ບາງຄົນຢູ່ໃນໂບດເຫັນອາຈານເຮັດກິນເຫຼົ້າ ໂອ້ ເພິ່ນເປັນອາຈານ ເພິ່ນວ່ານ້ຳຫອມກໍໃຫ້ເພິ່ນກິນ. ກໍເປັນທາດຂອງເຂົານະ ມັນເປັນນ້ຳຫອມບໍ່ໄດ້ນະ ເຫຼົ້ານະ. ເປັນຈັ່ງຊັ້ນ. ທ່ານຕ້ອງບອກເຂົານະ ທ່ານຕ້ອງບອກ ຕ້ອງເປັນໜີ້ເຂົານະ. ເປັນຈັ່ງຊັ້ນນະ. ຈັ່ງວ່າມັນເປັນແນວນັ້ນໃດ ເປັນໜີ້ຕະຫຼອດໄປນະ. ຈັ່ງວ່າພີ່ນ້ອງ ຂອບຄຸນພະເຈົ້າ ຈັ່ງວ່າຜູ້ຂ້າໄດ້ຍິນທ່ານປະທານປະເທດຢູ່ປະເທດລາວ ທ່ານ ທອງລຸນ ສີສຸລິດ ເຂົາເຈົ້າສົ່ງຄລິບມາເມື່ອເຊົ້ານີ້. ລາວມີເງິນ ມັນມີຢູ່ ແລ້ວເງິນເອົາໄປໃສລາວອະ? ປະເທດເຮົາລະບໍ່ມີເງິນຊິໃຊ້ໜີ້ນີ້ ມັນໄປໃສລາວ? ບໍ່ແມ່ນມັນບໍ່ມີເດ້ ລາວມີເດ້ເງິນລາວ. ລາວເວົ້າມື້ເຊົ້ານີ້ ຄລິບເຂົາສົ່ງມາໃຫ້ເບິ່ງ. ນີ້ຈັ່ງວ່າເຮົາມັນບໍ່ໄດ້ຖືກຊຳລະ. ທ່ານມີຄວາມຮູ້ເລື່ອງພະເຈົ້ານະ ທ່ານບອກເຂົານະ ຮູ້ຈັກເຂົາ. ບໍ່ເຊື່ອພະເຈົ້າໄປຕົກນະລົກນະ ເປັນຈັ່ງຊັ້ນນະ. ຕັດສິນໃຈໄດ້ລາວ ທ່ານປະທານປະເທດລາວວ່າ ເຮົາຕ້ອງກັບໃຈລາວ ປ່ຽນ ຫັນປ່ຽນໃນທາງທີ່ດີ ແລະ ຖືກຕ້ອງ. ເອເມນ ຂອບຄຸນພະເຈົ້າ. ຖ້າບໍ່ປ່ຽນນະ ຖ້າບໍ່ບອກເຂົາໃຫ້ປ່ຽນ ເຂົາໄດ້ຊິປ່ຽນນະ. ທາງທີ່ຖືກຕ້ອງ ເຮົາບໍ່ບອກເຂົານະ. ເລື່ອງພະເຢຊູຄຣິດບອກເຂົາເຈົ້ານະ ເປັນເລື່ອງທີ່ຖືກຕ້ອງ. ຂອບຄຸນພະເຈົ້າ ຂອບໃຈທ່ານປະທານປະເທດ ທີ່ມີຄລິບບອກກັບທຸກຄົນ. ແລະ ທ່ານຕ້ອງບອກເຂົາ ແລະ ມື້ນີ້ຂ້າພະເຈົ້າບອກທ່ານນະ ທ່ານຕ້ອງເຊື່ອພະເຈົ້າຄືກັນ. ຮູ້ຈັກກັບພະເຈົ້າ ຫັນປ່ຽນເຂົ້າມາເຊື່ອພະເຈົ້າ. ປ່ຽນໄປໃນທິດທາງທີ່ຖືກຕ້ອງ. 45 ປີ ສິ່ງທີ່ເກົ່າໆເນົ່າເໝັນທີ່ຜ່ານມາ ລືມມັນເສຍ. ກັບໃຈເຊື່ອພະເຈົ້າ ຮູ້ຈັກກັບພະເຈົ້າ ເດີນໃນທາງທີ່ຖືກຕ້ອງກັບພະເຈົ້າ ກັບພະເຢຊູຄຣິດ. ຄອບຄົວ ແລະ ທ່ານທັງປະເທດຈະຈະເລີນ. ເອເມນ. ຂອບຄຸນພະເຈົ້າ. ເປັນຈັ່ງຊັ້ນ. ຖ້າຈະຢູ່ໃນນີ້ ຖ້າພວກເຮົາຈະຢູ່ໄປເປັນຄືຈັ່ງຊີ້ນີ້ ທ່ານ ເຮົາກໍກາຍເປັນໜີ້ ຖ້າເຮົາບໍ່ບອກນະ ເປັນໜີ້ຕະຫຼອດໄປນະ ບໍ່ມີໂອກາດຈະໄດ້ແກ້ ໄດ້ໃຊ້ໜີ້. ສະນັ້ນວັນນີ້ໂອກາດຂອງທ່ານນີ້ ຕ້ອງໃຊ້ໜີ້ທ່ານ ຂອງທ່ານທີ່ມີຢູ່ ເໝືອນດັ່ງຂ້າວັນນີ້ ຂ້າໃຊ້ໜີ້ ເອົາສິ່ງເຫຼົ່ານີ້. ສະນັ້ນຈັ່ງວ່າ ຖ້າເຮົາບໍ່ໃຊ້ເດ ເຮົາມີແຕ່ເອົານຳຜູ້ອື່ນມານະ ກາຍເປັນຄົນຊົ່ວອີກໄດ໋. ເຮົາມີແຕ່ໄປຮຽນນຳໝູ່ ແລ້ວບັດຮຽນຮູ້ແລ້ວບໍ່ບອກໃຜບາດນີ້. ວ່າຈະວ່າພະເຈົ້າດີ ພະເຈົ້າດີ ແລ້ວບໍ່ບອກໝູ່ ມັນດີແບບໃດ? ສະນັ້ນຈັ່ງວ່າໃນບົດທີ 18 ໃນເພງສັນລະເສີນໃນສຸພາສິດນັ້ນວ່າ ຂໍ້ທີ 23 ບອກ ຄົນຍາກຈົນໃຊ້ຄຳອ້ອນວອນ ແຕ່ຄົນຮັ່ງມີຕອບສຽງຫຍາບຊ້າ. ເອເມນ. ຂອບຄຸນພະເຈົ້າ. ຈັ່ງວ່າເຈົ້າຮັ່ງມີນະ ເຈົ້າຈົ່ງອວດຕົວເດີ. ຂ້ອຍມີພະເຈົ້າ ພະເຈົ້າຂອງຂ້ອຍຍິ່ງໃຫຍ່ ແຕ່ເຈົ້າບໍ່ບອກເຂົານະ ເປັນໄປບໍ່ໄດ້ນະ ໃຫ້ຕ້ອງບອກເຂົານະ. ຄົນຊົ່ວຮ້າຍຂໍຢືມເງິນແຕ່ບໍ່ສົ່ງຄືນ ສ່ວນຄົນທີ່ດີໃຈກວ້າງຂວາງ ແລະ ເອື້ອເຟື້ອເຜີຍແຜ່ຄົນດີນະ. ເອເມນ. ຂອບຄຸນພະເຈົ້າ. ຖ້າເຮົາມີຕັ້ງແຕ່ໄປເອົາຂອງຜູ້ອື່ນ ໄປຮຽນຮູ້ ຮຽນຮູ້ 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 ແຕ່ບໍ່ໃຫ້. ໂອ້ ຂ້ອຍຈົບປະລິນຍາເອກ ຂ້ອຍຈົບປະລິນຍາໂທ ກໍເປັນດັອກເຕີແລ້ວ ເປັນສາດສະດາຈານແລ້ວ ບໍ່ບອກຈັກເລື່ອງກັບຄົນທີ່ເຂົາບໍ່ທັນຮູ້ຈັກພະເຈົ້າ. ທ່ານກາຍເປັນຫຍັງ? ກາຍເປັນຄົນຊົ່ວ. ຂ້ອຍບໍ່ສົນວ່າເຈົ້າຊິຮຽນຈົບສ່ຳໃດນະ. ເປັນຈັ່ງຊັ້ນ. ຂອບຄຸນພະເຈົ້າ. ແຕ່ວັນນີ້ນະ ຖ້າຈົບປະລິນຍາເອກອອນລາຍນະ. ເມື່ອເດືອນທີ່ແລ້ວ ຂ້າເຫັນທ່ານພັນຄຳ ທ່ານນາຍົກລັດຖະມົນຕີປະເທດລາວ ໄປຮັບໃບປະກາດຢູ່ປະເທດໄທ ຈົບປະລິນຍາເອກດ້ານລັດຖະສາດ ທ່ານຮຽນອອນລາຍ. ເອເມນ. ຂອບຄຸນພະເຈົ້າສຳລັບຄວາມຮູ້. ແຕ່ວັນນີ້ນະ ທ່ານຮຽນອອນລາຍຈາກຂ້າພະເຈົ້ານະ ຮຽນເອົາເລື່ອງຂອງພະເຢຊູຄຣິດ. ທ່ານຈະໄດ້ປະລິນຍາທີ່ບໍ່ສິ້ນສຸດຈັກເທື່ອ ຊົ່ວນິລັນດອນ. ເອເມນ. ຂອບຄຸນພະເຈົ້າ. ໃຫ້ຮູ້ຈັກພະເຈົ້ານະ. ຂອບຄຸນພະເຈົ້ານະ. ຖ້າຕາບໃດທ່ານບໍ່ໄດ້ປະລິນຍານິລັນດອນຂອງພະເຢຊູຄຣິດນີ້ ໄປບໍ່ລອດ. ຂອບຄຸນພະເຈົ້າທີ່ທ່ານມີໂອກາດໄດ້ຟັງ ໄດ້ຍິນ. ຖ້າທ່ານໄດ້ຊີວິດອັນນິລັນດອນ ທ່ານໄດ້ປະລິນຍາອັນນິລັນດອນຈາກພະເຈົ້າ. ທ່ານບໍ່ຕ້ອງກັງວົນເລື່ອງ 14 ຕື້. ໜີ້ສິນຂອງປະເທດລາວນະ ທ່ານຈະພົ້ນນະ ຂໍພຽງທ່ານເຊື່ອພະເຈົ້າ ກັບໃຈເສຍໃໝ່ນະ ຮັບເອົາພະເຢຊູຄຣິດ ດຳເນີນນະໂຍບາຍທີ່ຖືກຕ້ອງ ຄືນະໂຍບາຍໃນພະວະຈະນະຂອງພະເຈົ້າ ໃນພະຄຳພີຂອງພະເຈົ້າ. ທ່ານຈະຮູ້ຈັກພະເຈົ້າວັນນີ້ນະ ທ່ານຄວາມພົ້ນຈະມາເຖິງທ່ານ ເໝືອນດັ່ງທຳມະໂລງທີ່ທັງຄອບຄົວທີ່ພົ້ນຈາກບາບ ໃນເມື່ອເຫັນເປົາໂລ ແລະ ຊີລາຢູ່ໃນຄຸກ ເມື່ອຄຸກລະເບີດ ຄຸກແຕກ ທັງສອງບໍ່ໜີໄປໃສ. ທຳມະໂລງຮັບເຊື່ອພະເຈົ້າ ເພາະຄວາມພົ້ນມາເຖິງທ່ານວັນນີ້. ກໍເມື່ອທ່ານທີ່ໄດ້ຮູ້ຈັກກັບພະເຈົ້າ ເຊື່ອພະເຈົ້າ ໄດ້ຍິນພະສຸລະສຽງຂອງພະເຈົ້າ ໄດ້ຍິນພະຄຳຂອງພະເຈົ້າທີ່ອອກຈາກປາກຜູ້ປະກາດພະຄຳ ຫຼາຍຄົນທີ່ເຂົາເວົ້າສິ່ງເຫຼົ່ານີ້ໃຫ້ພວກທ່ານ ເອເມນ ຂອບຄຸນພະເຈົ້າ. ສະນັ້ນຈັ່ງວ່າວັນນີ້ນະ ຂ້າຂໍບອກວ່າ ຫຼາຍຄົນທີ່ເປັນຄົນດີ ທີ່ມີໃຈຢາກຮູ້ຈັກ ໃຫ້ທ່ານພົ້ນ ໃຫ້ທຸກຄົນໄດ້ພົ້ນ. ຫຼາຍຄົນໃຫ້ບໍ່ທັນຮູ້ຈັກພະເຈົ້າໃຫ້ໄດ້ພົ້ນ. ໃນເພງສັນລະເສີນບົດທີ 12 112 ຂໍ້ 5 ວ່າ ຄົນທີ່ດີຈະສະແດງຄວາມເມດຕາເຈົ້າ ແລະ ໃຫ້ຢືມລາວ ແລະ ດຳເນີນການຂອງລາວດ້ວຍຄວາມຍຸຕິທຳ. ເອເມນ ບໍ່ຕ້ອງຢືມດອກ ເອົາໂລດນີ້ນະ. ພວກຂ້າມີຈິດໃຈຢາກໃຫ້ທ່ານເອົາເລື່ອງຂອງພະເຈົ້າໄປເປັນຂອງທ່ານ. ເອົາໄດ້ທຸກໂອກາດ ວັນນີ້ ມື້ອື່ນ ແຕ່ຢ່າສວາຍເກີນໄປ ເພາະມື້ອື່ນບໍ່ມີນະ. ແຕ່ວັນນີ້ເປັນວັນຂອງທ່ານ ໃຫ້ທ່ານເຊື່ອພະເຈົ້າ ໃຫ້ທຸກຄົນທີ່ເຊື່ອພະເຈົ້າ ຜູ້ໄດ້ຍິນໄດ້ຟັງ ຖ້າຍັງບໍ່ທັນໄດ້ເຊື່ອພະເຈົ້າ ເຊີນ ໃຫ້ຮັບເອົາພະເຈົ້າ ຮັບເອົາພະເຢຊູ. ໂຍຮັນບົດທີ 16 ຂໍ້ 14 ຂໍ້ 6 ພວກເຮົາເປັນຄວາມທາງນັ້ນ ເປັນຄວາມຈິງ. ຫາກຈະໄປທາງໃດນະ ຈະໄປສະຫວັນຊັ້ນຟ້າ ຈະໄປໃນໃສກໍແລ້ວ ຖ້າບໍ່ໄປທາງພະເຢຊູຄຣິດ ໄປບໍ່ຮອດ. ສະນັ້ນວັນນີ້ທ່ານຮັບເອົາພະເຈົ້າ ເຊື່ອພະເຈົ້າ ແລະ ຄວາມພົ້ນຈະມາເຖິງຄອບຄົວ ແລະ ທ່ານເອງ. ຖ້າທ່ານປະຕິເສດວັນນີ້ ແລະ ທ່ານຈະຈິບຫາຍ. ໂຍຮັນບົດທີ 3 ຂໍ້ 16 ວ່າ ພະເຈົ້າຊົງຮັກໂລກ ພະເຈົ້າຮັກທ່ານ ຈົນໄດ້ປະທານພະບຸດອົງດຽວຂອງພະອົງ ມາເປັນຄ່າໄຖ່. ໃນຂໍ້ 17 ວ່າ ຖ້າຜູ້ທີ່ເຊື່ອ ຖ້າຜູ້ທີ່ບໍ່ເຊື່ອ ກໍຈິບຫາຍນະ. ເອເມນ ຂອບຄຸນພະເຈົ້າ. ຄວາມຈິງນີ້ນະ ຖ້າເຈົ້າເຊື່ອ ເຈົ້າບໍ່ຈິບຫາຍນະ. ແຕ່ວັນນີ້ນະ ຖ້າທ່ານປະຕິເສດເປັນເລື່ອງຂອງທ່ານ. ຖ້າທ່ານບໍ່ຍອມຮັບໜີ້ທີ່ຂ້າພະເຈົ້າກຳລັງຈ່າຍໃຫ້ທ່ານເວລານີ້ ແຕ່ວັນຫຼັງນະ ຢ່າທວງເອົານະ. ວັນນີ້ຂ້າພະເຈົ້າໄດ້ຈ່າຍໜີ້ທຸກສິ່ງໃຫ້ທ່ານແລ້ວ ໃຫ້ທ່ານຮັບເອົານະ ຄືພະເຈົ້າ ອົງພະເຢຊູຄຣິດ ອົງເປັນພະຜູ້ເປັນເຈົ້າ ຊົງໂຜດໃຫ້ພົ້ນ. ຂໍພຽງແຕ່ວັນນີ້ທ່ານກັບໃຈໃໝ່ ຮັບເອົາພະເຈົ້າ ເຊື່ອພະເຈົ້າ. ເອເມນ ຂອບຄຸນພະເຈົ້າ. ຫຼາຍຢ່າງ ຂໍພະເຈົ້າອວຍພອນທຸກຄົນ ໃນທຸກຄົນທຸກແຫ່ງທີ່ທ່ານໄດ້ຟັງວັນນີ້. ຂໍໃຫ້ທຸກສິ່ງເປັນຂອງພະເຈົ້າ ລວມທັງຂ້າພະເຈົ້າ ແລະ ຕົວທ່ານ ນັບແຕ່ວັນນີ້ເປັນຕົ້ນໄປ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນຂອບຄຸນໃນພະນາມພະເຢຊູຄຣິດຜູ້ຊົງພະຊົນຢູ່ ວັນນີ້ໝູ່ຂ້ານ້ອຍໄດ້ມອບກາຍຖວາຍຕົວຕໍ່ພະເຈົ້າ, ເຊື່ອພະເຈົ້າ ໃນພະນາມຂອງພະເຢຊູຄຣິດຜູ້ຊົງພະຊົນຢູ່. ຂໍພະເຈົ້າປົກປັກຮັກສາ ຮັບເອົາຊີວິດຂອງໝູ່ຂ້ານ້ອຍດ້ວຍເຖີດ. ທຸກຄົນທີ່ກຳລັງຮັບເອົາພະເຈົ້າວັນນີ້ ເປັນລູກຂອງພະເຈົ້າ ແລະ ໃຫ້ຊີວິດອັນຕະຫຼອດໄປເປັນນິດແກ່ເຂົາເຈົ້າ. ຂອບຄຸນສຳລັບຫຼາຍຢ່າງ ຜູ້ທີ່ເຂົ້າມາຟັງ, ຜູ້ທີ່ບໍ່ໄດ້ຟັງ ກໍຂໍພະອົງຈົ່ງໄດ້ໃຫ້ເລື່ອງລາວເຫຼົ່ານີ້ໄປເຖິງຫູເຂົາເຈົ້າ. ຂໍໃຫ້ພະເຈົ້າອວຍພອນ, ຂໍໃຫ້ຄວາມສຸກຈົ່ງມີແກ່ຜູ້ທີ່ເຊື່ອ. ຄວາມຮັກທີ່ມາຈາກພະເຈົ້າຈົ່ງຄຸ້ມຄອງປົກປັກຮັກສາ ແລະ ຄຣິສຕະຈັກທຸກແຫ່ງຈົ່ງປະກາດເລື່ອງຂອງພະເຈົ້າ ໃນພະນາມພະເຢຊູຄຣິດເຈົ້າ. ເອເມນ ເອເມນ. ຂອບຄຸນພະເຈົ້າ.